ມື້ທີ 17 ຮອບທີ 2 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍກໍຢູ່ທີ່ໜ້າກະດານເທຣດຂອງ BX Trade ຢູ່ໃນໜ້າກຣາຟຂອງກຣາຟ Dogecoin ເຊິ່ງໃນຮອບທີ 2 ຂອງມື້ທີ 17 ນີ້ ຂ້ອຍຈະໃຊ້ກຣາຟ Dogecoin ໃນການເກັບ. ດຽວມາເລີ່ມກັນທີ່ອໍເດີນີ້ເລີຍ. ອໍເດີນີ້ຂ້ອຍຈະໄປອໍເດີບາຍຮອບໜຶ່ງ ຕາມແນວໂນ້ມໄປກ່ອນ. ແນວໂນ້ມຕອນນີ້ກຳລັງເປັນແນວໂນ້ມຂອງຂາຂຶ້ນຢູ່. ໃນຮອບທີ 1 ຂ້ອຍເກັບກຳໄລໄປໄດ້ຢູ່ທີ່ 23.25. ມາເບິ່ງກັນວ່າຮອບທີ 2 ນີ້ຂ້ອຍຈະບັນລຸເປົ້າໄດ້ຫຼືບໍ່. ອໍເດີແລກ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ອໍເດີແລກ ອໍເດີແລກແຮງໝານໃຫ້ແດ່. ເອົາ ຂຶ້ນບໍ່ໄດ້ ອໍເດີແລກພາດໄປ. ມາ ອໍເດີທີ 2 ຄູນເງິນມາເປັນ 15. ມັນໜ້າຈະຕາມຖານແນວຕ້ານຕົວນ້ອຍ ຕົວນີ້. ນະຄັບ ຈະຢູ່ດ້ານລຸ່ມ. ອໍເດີນີ້ເລີຍ. ຖ້າຂຶ້ນບໍ່ໄດ້ ມື້ນີ້ຂ້ອຍຈະເຊລລົງມາເນາະ ຂາຍລົງມາເລີຍ. ອໍເດີທີ 2 ຈະລົງໃຫ້ໄດ້ຫຼືບໍ່ ຫຼືຈະຂຶ້ນໄປເລີຍ? ໂອ້ ລົງມາກ່ອນລູກ ລົງມາກ່ອນ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ໂອເຄ ລົງມາລູກ ໂອເຄ ໂອເຄ ຢ່າ ໂອ້ໂຫ ດີດແຮງແທ້. ດີດລົງໄປລະດີດຂຶ້ນໂຄດແຮງເລີຍເນາະ ຮວບວິດຽວເລີຍ. ລົງມາທັນບໍ່? ລົງບໍ່ທັນຊ້ຳ. ພາດສອງໄມ້ຕິດເລີຍ. ໄມ້ນີ້ໄມ້ທີ 3 ຄູນເງິນມາເປັນ 30. ຕະຫຼາດສະວິງ ເມື່ອກີ້ສະວິງແຮງ. ຕອນນີ້ຫຼິ້ນຢູ່ໃນຖານໂຊນແນວຕ້ານຕົວນ້ອຍໆຢູ່. ຖ້າຫຼິ້ນແບບນີ້ໜ້າຈະລົງຍາກ ລົງຍາກແບບນີ້. ມາ ມື້ນີ້ຂ້ອຍຈະບາຍຮອບໜຶ່ງ ຫຼືວ່າຊື້ໄປຮອບໜຶ່ງ. ຄ່ອນຂ້າງສ່ຽງເນາະ ພໍໄດ້ຊື້ປຸບນີ້ມັນດີດລົງໂຄດແຮງເລີຍ. ມີໂອກາດທີ່ຈະແຮງຂາຍຜັກດັນລາຄາລົງມາຍາວເລີຍເດ້ນີ້ ແຕ່ໂອກາດຂຶ້ນກໍຍັງມີຢູ່. ລູກ ອັນຕະລາຍເລີຍບາດນີ້. ໂອ້ ຈະໄດ້ຄູນເງິນໄມ້ທີ 4 ຕັ້ງແຕ່ສາມໄມ້ແລກເລີຍ ພາດໄປສາມໄມ້ແລກເລີຍ. ໂອ້ ເສັດບາດນີ້. ໂອ້ ສາມໄມ້ຕິດ ກົດຂາຍອອກຊື້ ກົດຊື້ອອກຂາຍເນາະ ຕະຫຼາດອັນຕະລາຍ ເຂົ້າບໍ່ຖືກຈັງຫວະ. ໄມ້ນີ້ຈະເປັນໄມ້ຄູນເງິນໄມ້ສຸດທ້າຍ. ຖ້າວ່າໄມ້ນີ້ຂ້ອຍບໍ່ສາມາດວິນ ກໍຖືວ່າຂ້ອຍຈະໄດ້ສະຕັອບລອສ ຫຼືວ່າຢຸດ. ມາອໍເດີນີ້ເລີຍ ອໍເດີນີ້ເລີຍ. ມາອໍເດີນີ້ຂ້ອຍຈະເຊລລົງມາເນາະ ຂາຍລົງມາເລີຍ. ຖ້າອໍເດີນີ້ບໍ່ສາມາດລົງໄດ້ ຖືວ່າຂ້ອຍຈະໄດ້ຢຸດ ຫຼືວ່າສະຕັອບລອສ. ເບິ່ງກັນວ່າອໍເດີນີ້ຈະ ໂອ້ໂຫ ແຮງຊື້ເຂົ້າມາຫຼາຍແທ້. ຕາມຖານແລ້ວລູກ ລົງມາ ຕາມຖານແລ້ວ ລົງມາ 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 ໄດ້ບໍ່? ລົງມາລູກ. ອໍ ບໍ່ທັນເນາະ ວ່າໃນມື້ທີ 17 ຂ້ອຍພາດສີ່ອໍເດີຕິດເລີຍໃນຮອບທີ 2. ຖືວ່າໃນມື້ທີ 17 ນີ້ລົບຕາມເປົ້າເນາະ ສີ່ອໍເດີຕິດ ຖືວ່າລົບໄປຢູ່ທີ່ 96.75 96.75. ດຽວມາແກ້ໃໝ່ໃນມື້ຕໍ່ໄປ. ຕອນນີ້ລົບມາ 96.75. ໂອເຄ ນີ້ແຫຼະຄວາມສ່ຽງ. ຖືວ່າເຮົາເກັບມາ 17 ມື້ ພາດ 2 ມື້ 15 ມື້ແມ່ນເຮົາທຳກຳໄລໄດ້ເຖິງເປົ້າ. ຖືວ່າບໍ່ເປັນຫຍັງເນາະ ມີໄດ້ມີເສຍ ອັນນີ້ມັນເປັນເລື່ອງທີ່ປາສະຈາກບໍ່ໄດ້ເນາະ ມັນມີຄວາມສ່ຽງສູງ. ບໍ່ມີໃຜດອກທີ່ຈະເກັບກຳໄລໄດ້ທຸກມື້ ຮອດເປົ້າທຸກມື້ ໂດຍທີ່ຈະບໍ່ພາດເລີຍ. ກໍມີພາດ ມີໄດ້ ມີເສຍ ມີກຳໄລ ມີຂາດທຶນ. ອັນນີ້ມັນເປັນເລື່ອງປົກກະຕິຂອງການເທຣດ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງແຮງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ກໍສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້.